ວັນຫໍ່ເຂົ້າປະດັບປະດິນ ທາດອີງຮັງສູນລວມດວງໃຈຂອງຊາວພຸດສາສະໜາ ບ່ອນສິ່ງກະລາບູຊາຂອງຊາວພຸດທັງຫຼາຍ ໂດຍສະເພາະແມ່ນສະຫວັນນະເຂດ. ມື້ນີ້ຈະມາຖ່າຍທຳກ່ຽວກັບບໍລິເວນພະທາດອີງຮັງເນາະ ເປັນບ່ອນກາບໄຫວ້ຂອງຊາວພຸດທີ່ນັບຖືເປັນສິ່ງສັກສິດແຫ່ງໜຶ່ງຢູ່ໃນແຂວງສະຫວັນນະເຂດ ທີ່ມີຊື່ສຽງດັງກວ້າງໄກ. ມື້ນີ້ກົງກັບມື້ຕັກບາດ ເປັນວັນຫໍ່ເຂົ້າ. ທາດອີງຮັງກະຢູ່ໂຊນໆ ຫ່າງຈາກຕົວເມືອງອອກໄປປະມານ 10 ກິໂລແມັດ ຈະເປັນຂຶ້ນກັບບ້ານທາດອີງຮັງ. ຜູ້ຄົນຫຼາຍໆທີ່ໄດ້ມາເຄົາລົບກາບໄຫວ້ສະຖານທີ່ສັກສິດແຫ່ງນີ້. ແຕ່ລະມຸມແຕ່ລະດ້ານສ້າງຂຶ້ນ ແຕ່ລະຍຸກແຕ່ລະສະໄໝ ເປັນອົງພະທາດເອງກະຈະມີຄວາມເກົ່າແກ່ພໍສົມຄວນ ກະໄດ້ອະນຸລັກໄວ້ ໂດຍເຮົາຈະບໍ່ໄດ້ທາສີໃຫ້ມັນເປັນໃນຍຸກໃໝ່. ບັນດາອ້ອມແພງກະຈະມີຕົ້ນໄມ້ອ້ອມຮອບ ຢູ່ເດີ່ນວັດກະຈະມີຫຍ້າຂຽວຊະອຸ່ມ ເປັນຕາສະອອນງາມຕາ. ແຕ່ລະມຸມແຕ່ລະດ້ານຈະມີຄວາມແຕກຕ່າງເນາະ ຈະມີຖັງນ້ຳ ຈະມີເຄື່ອງບໍລິວານຕ່າງໆ ກ່ຽວກັບວັດກັບວາ. ອັນນີ້ກໍຜູ້ຄົນມາກໜ້າຫຼາຍຕາ ໄດ້ເຂົ້າມາຮ່ວມພິທີໃສ່ບາດ. ບໍ່ວ່າຈະເປັນເດັກນ້ອຍຜູ້ໃຫຍ່ ກໍໄດ້ມາຮ່ວມທຳບຸນຮ່ວມກັນ ເປັນສູນລວມດວງໃຈຂອງຊາວພຸດ ທຸກດ້ານລ້ວນແລ້ວແຕ່ມີເອກະລັກສະເພາະຂອງພະທາດ. ຄວາມເກົ່າແກ່ນີ້ກໍໄດ້ຫຼາຍໆສິບປີມາແລ້ວ. ທັງບັນຍາກາດທ້ອງຟ້າຄ່ອນຂ້າງແຈ່ມໃສ. ຂໍຂອບໃຈເນາະ ມາຈາກບ້ານໄຊຍະມຸງຄຸນ ນະຄອນປາກສອນ ສະຫວັນນະເຂດ ອີກ 20,000 ກີບ. ອັນນີ້ກໍຂໍຂອບໃຈນຳເພິ່ນຫຼາຍໆເດີ. ຂອບຄຸນ ຂອບຄຸນນຳເຈົ້າສັດທາ. ທຸກໆມຸມກໍຈະມີຄົນມານັ່ງລຽນເປັນສາຍກັນ ມຸມໃກ້ໆຂອງພະທາດ. ເຮົາຈະສັງເກດເຫັນວ່າສີຂອງເພິ່ນກໍຈະເປັນສີເກົ່າໆ ລຸ້ນເກົ່າ ຈະບໍ່ໄດ້ມີຕົກແຕ່ງ. ສ່ວນເພິ່ນຈະເປັນຕົ້ນທາດ ຕົ້ນອີງຮັງ ນີ້ແຫຼະສາເຫດທີ່ໃຫ້ໃສ່ຊື່ທາດອີງຮັງເນາະ. ແຕ່ຄາວແຕ່ກີ້ກໍອາດຈະມີຄວາມເປັນໄປເປັນມາຂອງສາສະໜາທີ່ກ່ຽວກັບຕົ້ນອີງຮັງ ຈຶ່ງໄດ້ໃສ່ຊື່ທາດອີງຮັງ. ຈະເປັນພະພຸດທະເຈົ້າ ເພິ່ນໄດ້ມາສະຖິດຢູ່ແຖວບໍລິເວນຕົ້ນຮັງ ເພາະວ່າຢູ່ໂຊນນີ້ມັນເປັນໂຄ້ງ ກໍຊິມີປ່າຈິກປ່າຮັງຫຼາຍ ກໍຊິເປັນທີ່ມາຂອງທາດອີງຮັງ. ທີ່ແທ້ນີ້ອາດຈະເປັນວ່າອີງຮັງ ພິງ ຫຼືວ່າອີງຮັງ. ຄົນກໍມາກໜ້າຫຼາຍຕາ ເນາະ ພີ່ນ້ອງຂອງພວກເຮົາເນາະ ບໍ່ວ່າຍິງວ່າຊາຍ ມາບໍລິຈາກເຂົ້າຂອງໄດ້ທຸກຜູ້ທຸກຄົນເນາະ. ບາດ ຜູ້ແລະບາດໃຫຍ່ກໍຢູ່ພະທາດພຸ້ນເນາະ. ຕຽມໄວ້ ຄູບາອາຈານກໍຍັງບໍ່ທັນປ່ວຍ ເພິ່ນຍ່າງບໍ່ທັນຮອດ. 20 ວັນເດືອນ ດຽວນີ້ກໍຊິບໍ່ 8 ໂມງ ຫຼື 18 ໂມງຍັງເນາະ. ມັນເປັນຂອງທຳມະດາເນາະ ໄປລາໄປການກໍຊິທັນຢູ່ດອກເນາະ ເພາະວ່າມື້ນີ້ເປັນມື້ວັນການ ເພິ່ນກໍຊິພັກໃຫ້ຢູ່ດອກ 12 ຊົ່ວໂມງ. ມາຫຼາຍຕາ ມາທຸກສາລະທັດທິດ. ຢ່າຫຼົງຢ່າລືມ ຈາກຟັງເທດຟັງທຳ ຟັງອັນນັ້ນແລ້ວ ກໍໄດ້ມີການໃສ່ບາດຢາດນ້ຳ ເບິ່ງມຸມໃດກໍທຸກໆມຸມກໍລ້ວນແລ້ວແຕ່ຈະເປັນສີເດີມໆຂອງວັດ ຂອງພະທາດ.